ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ພົບກັນມື້ນີ້ກໍມີຫຼາກຫຼາຍຂ່າວນຳມາສະເໜີຕໍ່ກັບບັນດາທ່ານ. ທຳອິດເຮົາມາເລີ່ມກັນທີ່ຂ່າວ ສະພາຄວາມໝັ້ນຄົງສະຫະປະຊາຊາດໄດ້ສະມາຊິກບໍ່ຖາວອນໃໝ່ຫ້າປະເທດ. ໃນວັນທີ 3 ມິຖຸນາ 2026 ຜ່ານມາ, ສະມັດຊາໃຫຍ່ສະຫະປະຊາຊາດ UNGA ໄດ້ເລືອກຕັ້ງສະມາຊິກບໍ່ຖາວອນໃໝ່ຫ້າປະເທດຂອງສະພາຄວາມໝັ້ນຄົງສະຫະປະຊາຊາດ UNSC ສຳລັບວາລະປີ 2027 ຫາ 2028 ລວມທັງປະເທດອອສເຕຣຍ, ຄີກິສຖານ, ປອກຕຸຍການ, ຕີນິແດດ ແລະ ໂຕເບໂກ ກັບຊິມບັບເວພລັສ. ອີງຕາມຜົນການລົງຄະແນນສຽງ, ກິສຖານໄດ້ຮັບບ່ອນນັ່ງຄັ້ງທຳອິດໃນສະພາຄວາມໝັ້ນຄົງສະຫະປະຊາຊາດ ຫຼັງຈາກການລົງຄະແນນສຽງ 400 ຢ່າງໃກ້ຊິດໃນກຸ່ມອາຊີປາຊີຟິກ ດ້ວຍຄະແນນ 142 ສຽງ, ໃນກຸ່ມທີ່ເປັນຕົວແທນຂອງເອີຣົບຕາເວັນຕົກ ແລະ ປະເທດອື່ນໆ, ປອກຕຸຍການໄດ້ຮັບ 134 ສຽງ ແລະ ອອສເຕຣຍໄດ້ຮັບ 131 ສຽງ. ໃນຂະນະດຽວກັນ, ຊິມບັບເວ ແລະ ຕີນິແດດ ແລະ ໂຕເບໂກ ເປັນຕົວແທນຂອງກຸ່ມອາຟຣິກາ ແລະ ລາຕິນອາເມລິກາ ແຄຣິບບຽນ ຕາມລຳດັບ. ຕາມລະບຽບການ, ສະພາຄວາມໝັ້ນຄົງສະຫະປະຊາຊາດປະກອບດ້ວຍສະມາຊິກ 15 ປະເທດ, ລວມທັງສະມາຊິກຖາວອນຫ້າປະເທດທີ່ມີອຳນາດໃນການໃຊ້ສິດວີໂຕ ແລະ ສະມາຊິກບໍ່ຖາວອນ 10 ປະເທດ ທີ່ໄດ້ຮັບການເລືອກຕັ້ງແບບໝູນວຽນກັນເປັນເວລາ 2 ປີ. ບັນດາປະເທດທີ່ໄດ້ຮັບການເລືອກຕັ້ງໃໝ່ຈະທົດແທນປະເທດໂຊມາເລຍ, ປານາມາ, ເດນມາກ, ກິກ ແລະ ປາກິສຖານ ນັບແຕ່ວັນທີ 1 ມັງກອນ 2027 ເປັນຕົ້ນໄປ. ຜົນຂອງການເລືອກຕັ້ງສະມາຊິກທີ່ບໍ່ຖາວອນຂອງສະພາຄວາມໝັ້ນຄົງສະຫະປະຊາຊາດຄັ້ງນີ້ ສະແດງໃຫ້ເຫັນເຖິງບົດບາດທີ່ເພີ່ມຂຶ້ນຂອງບັນດາປະເທດກຳລັງພັດທະນາ ແລະ ຄວາມສຳຄັນຂອງການມີສ່ວນຮ່ວມທາງການທູດຫຼາຍຝ່າຍພາຍໃນລະບົບສະຫະປະຊາຊາດ. ອົງການອະນາໄມໂລກ WHO ໃຫ້ຮູ້ວ່າ ມີເກືອບ 500 ກໍລະນີຕິດເຊື້ອໄວຣັສອີໂບລາໃນການລະເບີດທີ່ພວມດຳເນີນຢູ່ອາຟຣິກາກາງ, ເຮັດໃຫ້ເກີດມີຄວາມວິຕົກກັງວົນກ່ຽວກັບຄວາມສາມາດແຜ່ລາມອອກສູ່ວົງກວ້າງຂອງໂລກລະບາດນີ້. ຕາມການອັບເດດປະຈຳວັນຂອງອົງການອະນາໄມໂລກແລ້ວ, ຢູ່ກົງໂກຮັບຮູ້ມີ 452 ກໍລະນີ, ໃນນັ້ນມີ 82 ກໍລະນີເສຍຊີວິດ, ຢູ່ປະເທດອູກັນດາມີ 19 ກໍລະນີ ແລະ ມີສອງກໍລະນີເສຍຊີວິດ. ຢູ່ກົງໂກ ແລະ ອູກັນດາມີທັງໝົດ 471 ກໍລະນີຕິດເຊື້ອໄວຣັສດັ່ງກ່າວ ແລະ 84 ກໍລະນີເສຍຊີວິດ, ເພີ່ມຂຶ້ນ 100 ກໍລະນີຕິດເຊື້ອ ແລະ 20 ກໍລະນີເສຍຊີວິດເມື່ອທຽບໃສ່ມື້ກ່ອນ. ອົງການ WHO ໄດ້ຖະແຫຼງວ່າ ການລະບາດຂອງພະຍາດອີໂບລາຢູ່ກົງໂກ ແລະ ອູກັນດາ ແມ່ນສະພາວະການແພດຊຸມຊົນສຸກເສີນ, ກໍ່ຄວາມວິຕົກກັງວົນສາກົນ ຍ້ອນຄວາມສ່ຽງແຜ່ລາມຂ້າມຊາຍແດນຂອງພະຍາດລະບາດນີ້. ອົງການດັ່ງກ່າວໄດ້ກ່າວເຕືອນວ່າ ຖ້າບໍ່ມີມາດຕະຖານການຄວບຄຸມທີ່ເຂັ້ມງວດ, ອາດຈະກາຍເປັນການລະບາດຂອງອີໂບລາຄັ້ງໃຫຍ່ສຸດນັບແຕ່ກ່ອນມາຮອດປັດຈຸບັນ. ແລະ ທີ່ຜ່ານໄປນັ້ນກໍແມ່ນຂ່າວສານຕ່າງປະເທດທີ່ທາງພາກຂ່າວຕ່າງປະເທດຂອງພວກເຮົາໄດ້ນຳມາໃຫ້ບັນດາທ່ານໄດ້ຮັບຊົມ. ເຊິ່ງມາຮອດນີ້ການນຳສະເໜີຂ່າວກໍໄດ້ໝົດລົງແລ້ວ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ສະບາຍດີ.